ຊັ້ນ ມ.1 ວິຊາພາສາອັງກິດ ອາທິດທີ 2 ນີ້ ທີ່ອາຈານບໍ່ຢູ່ນີ້ ອາຈານຈະຝາກໃຫ້ແຕ່ລະຄົນຈົດ. ບົດຮຽນຂອງເຮົາຈະຮອດ ໃນອາທິດນີ້ ບົດຮຽນຂອງເຮົາຈະຮອດ Unit 4 ເນາະ ພາກທີ 4 ກ່ຽວກັບ Number ແລະ ເຮົາຈະເລີ່ມຮຽນ Lesson 1 ກ່ຽວກັບ Number 1 to 12 ເນາະ ເລກ 1 ຫາເລກ 12 ເນາະ. ແລະ ຂໍ້ບົດຮຽນທີ່ອາຈານຈະໃຫ້ແຕ່ລະຄົນຈົດຢູ່ໃນຊັ້ນ ມ.1 ຂອງອາທິດນີ້ ກໍຄືຂໍ້ທີ 1 ເນາະ ຄຳສັບ. ຄຳສັບນີ້ຈົດເອົາໝົດເລີຍເນາະ ຄຳສັບພ້ອມແປເປັນພາສາລາວ ຂຽນຍາວລົງມາໂລດເນາະ. ຂໍ້ທີ 2 ກໍຈົດເອົາໝົດເລີຍເນາະ. ຫຼັງຈາກນັ້ນໄປຂໍ້ທີ 5 ຂໍ້ທີ 5 ນີ້ໃຫ້ນັກຮຽນຕື່ມສະຫຼະພາສາອັງກິດ A E I O U ໃສ່ບ່ອນວ່າງເນາະ. ຕົວຢ່າງນີ້ ເບິ່ງຕົວຢ່າງເນາະ ຕົວຢ່າງ ແລ້ວລອງເຮັດເບິ່ງ. ແລ້ວໄປຂໍ້ທີ 8 ກໍຈົດເອົາໝົດເລີຍ ຂໍ້ທີ 8. ຂໍ້ທີ 9 ກໍຈົດເອົາໝົດເລີຍເນາະ. ຂໍ້ທີ 10 ກໍຈົດເອົາໝົດ ຂໍ້ທີ 11 ກໍຈົດເອົາໝົດ. ສະແດງວ່າຈະມີຢູ່ຂໍ້ 1 ຂໍ້ 2 ຂໍ້ 5 ຂໍ້ 8 ຂໍ້ 9 ຂໍ້ 10 ແລ້ວກໍຂໍ້ທີ 11 ເນາະ. ສ່ວນລາຍລະອຽດອາຈານຈະອະທິບາຍເພີ່ມເຕີມຢູ່ໃນນີ້ຕື່ມເນາະ. ສຳລັບຂໍ້ທີ 1 ນີ້ ຄືອາຈານພາຈົດຫັ້ນແຫຼະເນາະ vocabulary ນີ້ ຄຳສັບພ້ອມແປເປັນພາສາລາວ ຈົດເອົາໝົດເລີຍເດີ ຕົວນີ້ເດີ. ສຳລັບຂໍ້ທີ 1 ຢູ່ໃນ Unit 4 Lesson 1 Number 1 ຫາ Number 12 ນີ້ ຂໍ້ 1 ຈົດເອົາໝົດເລີຍ. ຂໍ້ໃດອີກອາຈານແນະນຳເມື່ອກີ້ນີ້? ຂໍ້ທີ 2 ມີບໍ່? ນີ້ ຂໍ້ທີ 2 ກໍມີ ຂໍ້ທີ 2 ກໍຈົດເອົາໝົດເລີຍ ຂໍ້ທີ 2 ເນາະ. ຂໍ້ທີ 2 ນີ້ຈົດງ່າຍໆເນາະ ຄືຕົວຢ່າງ 1 ເທົ່າກັບ one 2 ເທົ່າກັບ two 3 ເທົ່າກັບ three ແບບນີ້ໄປເນາະ 4 5 6 ຈົນຮອດ 12 ເນາະ. ອັນນີ້ເປັນກ່ຽວກັບຂໍ້ທີ 2 ກິດຈະກຳຂໍ້ທີ 2 ເນາະ. ແລ້ວໄປກິດຈະກຳຂໍ້ທີ 5 ບາດນີ້ ຂໍ້ທີ 5 ຂ້າມມາຂໍ້ທີ 5 ເລີຍເນາະ. ຢູ່ໃນຂໍ້ທີ 5 ນີ້ເພິ່ນຈະໃຫ້ເຮົາຕື່ມເນາະ complete the word with the right vowel ເນາະ. ໃຫ້ເຮົາຕື່ມໃສ່ບ່ອນວ່າງນີ້ ນີ້ ຄວາມໝາຍ ສັງເກດເບິ່ງເດີນີ້ເດີ ນີ້ ຕົວ N ເນາະ ຄືຄຳທີໜຶ່ງນີ້ເພິ່ນໃຫ້ມາແຕ່ຕົວ N ແຕ່ວ່າຈະຍະວ່າງໄວ້ທາງໜ້າໜຶ່ງພະຍັນຊະນະ ເອີຍ ໜຶ່ງສະຫຼະ ແລ້ວກໍທາງຫຼັງໜຶ່ງສະຫຼະເນາະ. ສັງເກດເບິ່ງນີ້ ນີ້ ໃຫ້ນັກຮຽນແຕ່ລະຄົນຕື່ມສະຫຼະພາສາອັງກິດ. ສະຫຼະພາສາອັງກິດກໍຈະມີຢູ່ A E I O ແລ້ວກໍ U ເນາະ ໃສ່ບ່ອນວ່າງ. ຕົວຢ່າງ ເຫັນບໍ່ນີ້? ຕົວຢ່າງອາຈານຂຽນໃຫ້ເບິ່ງນີ້ ເຫັນບໍ່ນີ້? ຕົວຢ່າງຕົວນີ້ເນາະ ຕົວ N ຕົວ N ຢູ່ເຄິ່ງກາງຫັ້ນ ແລ້ວວ່າງຢູ່ສອງບ່ອນ ສະແດງວ່າສະຫຼະຍັງຢູ່ໃນທາງໜ້າກັບທາງຫຼັງນີ້ເນາະ. ຄືຕົວຢ່າງອາຈານເຮັດໃຫ້ເບິ່ງນີ້ ມີຕົວ O ກັບຕົວ E ສອງໂຕ ເຮົາຕື່ມ O ກັບຕື່ມ E ໃສ່ ມັນຈະແປວ່າຫຍັງນີ້ ຮູ້ບໍ່? ມັນຈະແປວ່າ one ແມ່ນບໍ່? ສ່ວນຕົວຕໍ່ໄປບາດນີ້ເນາະ ຕົວຕໍ່ໄປນີ້ກໍ T W ແລະຍະວ່າງໄວ້ຕົວໜຶ່ງ. ເຮົາຊິຕື່ມຫຍັງໃສ່ດຽວນີ້? ເຮົາຊິຕື່ມຕົວຫຍັງເນາະ? ຕື່ມສະຫຼະຫຍັງໃສ່ນີ້? ຕົວຕໍ່ມາຄືກັນ ໃຫ້ T H R ແລະຍະວ່າງຢູ່ສອງວ່າງເນາະ. ເຮົາສັງເກດເບິ່ງຈຸດເນາະ ຄືຕົວຢ່າງວ່າມີຂີດສອງຂີດ ສະແດງວ່າເຮົາຕ້ອງໄດ້ຕື່ມສອງໂຕ. ຂີດຕົວໜຶ່ງ ເຮົາກໍຕື່ມຕົວໜຶ່ງເນາະ ຂີດສອງຕື່ມສອງ ຂີດສາມຕື່ມສາມ ຂຽນອອກມາຕື່ມໃສ່ໃຫ້ໝົດເນາະ. ເອົາບິກທາງສີ ອາດຈະເອົາ ສ ຫຼືບິກແດງຕື່ມໃສ່ ແບບຕົວຢ່າງອາຈານພາເຮັດນີ້ເນາະ. ແຕ່ລະຄົນຕ້ອງເຮັດໝົດ. ສຳລັບຂໍ້ນີ້ ຂໍ້ທີ 2 ຂໍ້ທີ 5 ນີ້ເນາະ. ບາດນີ້ໄປຂໍ້ທີ 8 ບາດນີ້ ຂໍ້ທີ 8 ຂໍ້ທີ 8 ໂຕນີ້ກໍເວົ້າກ່ຽວກັບ shade and rise ເນາະ ເວົ້າກ່ຽວກັບບວກ ລົບ ເທົ່າກັບເນາະ ບວກ ລົບ ເທົ່າກັບ. ໂຕນີ້ກໍຈົດເອົາ ຈົດເອົາໝົດເລີຍເດີ. ສຳລັບຂໍ້ທີ 8 ນີ້ຈົດເອົາໝົດເລີຍ ບວກ ລົບ ເທົ່າກັບ. ຫຼັງຈາກນັ້ນມາເຮັດໂຕນີ້ ມາເຮັດກິດຈະກຳໂຕນີ້ເນາະ. ກິດຈະກຳຕົວນີ້ ກິດຈະກຳຕົວນີ້ກໍງ່າຍໆເນາະ ເຮັດຕາມເຂົາເຈົ້ານີ້ແຫຼະເນາະ. ຄືຕົວຢ່າງແມ່ນຫຍັງ ຢູ່ໃນບລັອກນີ້ ເຮົາຊິຕື່ມຫຍັງໃສ່ ແລ້ວບວກຫຍັງ ມັນຈຶ່ງເທົ່າກັບ 12 ເນາະ. ແປດບວກຫຍັງເທົ່າກັບ 12 ເຈັດບວກຫຍັງເທົ່າກັບ 12 ເຮັດຕາມນີ້ແຫຼະເນາະ. ຕົວນີ້ຄືກັນເນາະ ລົບເນາະ ແມ່ນຫຍັງເນາະ ເອົາ 12 ໄປລົບຫຍັງຈຶ່ງເທົ່າກັບ 12 ລົບຫົກເທົ່າກັບຫຍັງເນາະ 12 ລົບສາມເທົ່າກັບຫຍັງ 12 ລົບ 11 ເທົ່າກັບຫຍັງ ແລ້ວກະ 12 ລົບຫ້າເທົ່າກັບຫຍັງເນາະ. ອັນນີ້ແມ່ນກ່ຽວແກ່ກັບບວກ ແລ້ວກະລົບເນາະ ແລ້ວກະເທົ່າກັບເນາະ. ບວກພາສາອັງກິດວ່າ plus ເນາະ plus plus ລົບ minus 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 ເນາະ. ສ່ວນເທົ່າກັບແມ່ນ equal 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 ເນາະ. ເຮົາເຮັດກິດຈະກຳຕົວນີ້ເນາະ ຂຽນເອົາຕົວນີ້ ແລ້ວກໍລອງມາເຮັດກິດຈະກຳຕົວນີ້ ແຕ້ມ ແລ້ວກໍເຮັດ ຕື່ມເປັນເລກໃສ່ເລີຍເນາະ. ທັງສອງແຜນວາດນີ້ຕື່ມເລກໃສ່ເລີຍເນາະ. ຄວາມໝາຍຄືຢາກໃຫ້ຮູ້ ກໍຄືບົດນີ້ແມ່ນຢູ່ໃນຂໍ້ທີແປດ ມັນຢາກໃຫ້ຮູ້ສາມອັນນີ້ແຫຼະ ມີຮູ້ບວກ ລົບ ແລ້ວກໍເທົ່າກັບເນາະ plus minus ແລ້ວກໍ equal. ຫຼັງຈາກນັ້ນໃຫ້ແຕ່ລະຄົນລອງໄປລອງຂຽນເບິ່ງເນາະ ຕົວຢ່າງ example ເນາະ ລອງຂຽນ ຍົກຕົວຢ່າງວ່າ ແປດບວກສີ່ເທົ່າກັບ 12 ພາສາອັງກິດເຮົາຊິຂຽນແບບໃດເນາະ? ແປດບວກສີ່ເທົ່າກັບ 12 ເຮົາກໍຂຽນ ແປດ ພາສາອັງກິດວ່າຫຍັງ? Eight ແມ່ນບໍ່? ບວກເດ້ plus ນີ້ ສີ່ເດ້ four ເທົ່າກັບເດ້ equal ແລ້ວກະ 12 ເດ້ 12 ເນາະ 12 12 ນີ້ເນາະ ຂຽນອອກມາເປັນພາສາອັງກິດເນາະ. ຍົກຕົວຢ່າງ ລອງຕັ້ງຄຳຖາມເນາະ ຕັ້ງຄຳຖາມແນວໃດກໍໄດ້ເນາະ ຢູ່ໃນບັ້ງເລກບໍ່ໃຫ້ກາຍ 12 ຍົກຕົວຢ່າງວ່າ ແປດບວກສີ່ ຫົກບວກຫົກ ຫ້າບວກເຈັດ ໃຫ້ມັນເທົ່າກັບ 12 ນະເນາະ ແລ້ວກໍຂຽນອອກມາເປັນພາສາອັງກິດເນາະ ສຳລັບຕົວທຳອິດ. ບາດນີ້ຕົວທີສອງ ຕົວທີສອງແມ່ນເວົ້າກ່ຽວກັບລົບ ບາດນີ້ ລົບ ຍົກຕົວຢ່າງວ່າ 12 ລົບຫ້າເທົ່າກັບເຈັດ ແລ້ວກໍຂຽນອອກມາເປັນພາສາອັງກິດ ຍົກຕົວຢ່າງວ່າ 12 12 ແມ່ນບໍ່? ລົບ minus ນີ້ເນາະ ຫ້າ five ເນາະ ເທົ່າກັບ equal ເທົ່າກັບຫຍັງ? ເຈັດ ກໍ seven ເນາະ ກໍຂຽນເນາະ ຕົວເທິງຂຽນບວກ ຕົວລຸ່ມຂຽນລົບເນາະ. ອັນນີ້ແມ່ນສຳລັບກິດຈະກຳຢູ່ໃນຂໍ້ທີແປດນີ້ເນາະ ຫຼັກໆແມ່ນຢາກໃຫ້ຮູ້ສາມຕົວນີ້ແຫຼະເນາະ. ບາດນີ້ໄປຂໍ້ທີເກົ້າ ຂໍ້ທີເກົ້ານີ້ກະຈົດເອົາເນາະ ສັງເກດຂຽນ ຂໍ້ທີເກົ້າຈະສືບຕໍ່ຈາກຂໍ້ທີແປດຫັ້ນແຫຼະເນາະ. ຕົວນີ້ແມ່ນເພິ່ນຈະໃຫ້ໂຈດມາເນາະ ຂໍ້ທີເກົ້ານີ້ເຮົາກໍຂຽນເອົາໝົດເດີ. ສັງເກດເບິ່ງຕົວຢ່າງກ່ອນຊິຂຽນເນາະ ນີ້ແບບອາຈານເວົ້າເມື່ອກີ້ນີ້ແຫຼະເນາະ. ນີ້ຄືຕົວຢ່າງວ່າ ຕົວຢ່າງເພິ່ນໃຫ້ມາ ສາມບວກເຈັດເທົ່າກັບ 10 ເຮົາກໍຂຽນເປັນພາສາອັງກິດອອກມາ ສາມ ພາສາອັງກິດວ່າຫຍັງ? Three ແມ່ນບໍ່? ບວກ ພາສາອັງກິດວ່າຫຍັງ? Plus ນີ້ plus ນີ້ ເຈັດເດ້ ພາສາອັງກິດວ່າຫຍັງ? Seven ເນາະ ເທົ່າກັບ ພາສາອັງກິດວ່າຫຍັງ? Equal ເນາະ 10 ພາສາອັງກິດວ່າຫຍັງ? 10 ນີ້ຕົວຢ່າງເນາະ ຕົວຢ່າງເພິ່ນເຮັດໃຫ້ເບິ່ງເນາະ ໃຫ້ເປັນໂຈດເລກມາແລ້ວໃຫ້ຂຽນອອກມາເປັນພາສາອັງກິດເນາະ. ມັນຈະມີຂໍ້ທີໜຶ່ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າຂໍ້ຢູ່ໃນຂໍ້ທີເກົ້ານີ້ເນາະ. ມັນຈະມີຫ້າບວກຫົກເທົ່າກັບ 11 ຂຽນອອກມາເປັນພາສາອັງກິດ ຫ້າ ພາສາອັງກິດວ່າຫຍັງ? ບວກຫັ້ນເດ້ ຫົກເດ້ ເທົ່າກັບເດ້ 11 ເດ້ ຂຽນອອກມາເນາະ ເຮົາຮຽນມາແລ້ວຢູ່ໃນຂໍ້ຜ່ານມາຫັ້ນ. ຂໍ້ທີສອງຄືກັນເນາະ ສາມ ສີ່ ຫ້າ ແຕ່ລະຄົນເຮັດມາເລີຍເດີ. ບາດນີ້ສ່ວນຂໍ້ຕໍ່ໄປ ບາດນີ້ຂໍ້ທີ 10 ກັບຂໍ້ທີ 11 ຂໍ້ທີ 10 ນີ້ມັນຈະເປັນ letters ເນາະ ຕົວນີ້ແມ່ນເຮົາຂຽນເອົາເນາະ ຂຽນເອົາຕາມເຂົາເຈົ້ານີ້ລະກ່ອນ ໄປຮອດອາຈານຈະພາເຮັດກິດຈະກຳຕົວນີ້ເນາະ. ສຳລັບຂໍ້ທີ 10 ຈົດເອົາມາເລີຍ. ຂໍ້ທີ 11 ຕົວນີ້ເປັນໄວຍາກອນ ເປັນ grammar ການນຳໃຊ້ capital letter ເນາະ capital letter ກໍຄືການນຳໃຊ້ ແມ່ນຫຍັງເຂົາເຈົ້າຮ້ອງ ຄຳຂຶ້ນຕົ້ນເນາະ ຫຼືວ່າ capital letter ກໍຄືນຳໃຊ້ພະຍັນຊະນະ ອັກສອນຕົວໃຫຍ່ເນາະ. ຢູ່ໃນນີ້ເຮົາກໍຈົດເອົາຕາມທີ່ເພິ່ນອະທິບາຍມາເລີຍເນາະ ແລ້ວກໍຈົດເອົາຕົວຢ່າງສ່ຳນີ້ເນາະ. ອັນນີ້ສຳລັບບົດຮຽນຫ້ອງ ມ.1 ອາທິດທີ 2 ນີ້ ອາຈານຝາກໄວ້ໃຫ້ແຕ່ລະຄົນຈົດຮອດຂໍ້ທີ 11 ນີ້ ຢູ່ໃນບົດນີ້ເນາະ ຕາມອາຈານແນະນຳຢູ່ໃນວິດີໂອນີ້ແຫຼະ. ຖ້າວ່າບໍ່ເຂົ້າໃຈບ່ອນໃດລະແມ່ນສາມາດຖາມໄດ້ເນາະ ຢູ່ໃນຄອມເມັນນັ້ນ.